ດີທຸກຄົນ, ເປີດຄລິບມາກະແບບ ໂອ້ມາຍກອດເລີຍ. ທີ່ພິງກີ້ຖ່າຍຄລິບແບບນີ້ເນາະ ກະຄືພິງກີ້ແບບຖ່າຍຫຼິ້ນ ແຕ່ບໍ່ຄິດວ່າຈະເອົາມາລົງແທ້ຫັ້ນນະທຸກຄົນ. ອັນນີ້ກະຄືໃນຮອບຫຼາຍເດືອນຫຼາຍປີເນາະ ທີ່ແບບບໍ່ໄດ້ມາຈັກເທື່ອທຸກຄົນ, ມາເທື່ອດຽວກະຝົນຕົກແບບຟ້າໄມ່ເປັນໃຈໃຫ້ເລີຍ. ພິງກີ້ຊວນໄອດ້າເນາະ ແຕ່ວ່າໄອດ້າບໍ່ມາ, ໄອດ້າບໍ່ຕອບແຊັດເລີຍ, ໄປໃສກະບໍ່ຮູ້ເລີຍ. ມາກັບໝູ່ສອງຄົນທຸກຄົນ ກະມີແບບຄວາມແບບຢ້ານຢູ່ເນາະ ຄືມັນໄມ່ມີຄົນເລີຍ. ພິງກີ້ກັບໝູ່ແບບມາປຸບແຕ່ງໜ້າ ແລ້ວກະຖ່າຍຮູບໜ້ອຍດຽວໜຶ່ງທຸກຄົນ, ຢູ່ໆແບບລົມພັດແຮງຂະໜາດຈົນຖ່າຍບໍ່ໄດ້ເລີຍເນາະ, ຜົມປົກໜ້າໝົດເລີຍ ແລ້ວທາງກະລຳບາກໜ້ອຍໜຶ່ງທຸກຄົນ. ເບິ່ງນີ້ ບໍ່ໜ້ອຍໜຶ່ງລະ ອັນນີ້ແບບໂຄດລຳບາກເລີຍ. ເບິ່ງລົມພັດໂຄດແຮງເລີຍອະ. ເຊັ່ນ ເບິ່ງກູແມ່ ປານແບບເປັນຄົນແບບໜີຈາກສົງຄາມມາ. ກູຈະເອົາໄປລົງເດ້. ຖ່າຍອີກຊື່ໆ ເບິ່ງສະພາບໜ້າກູກ່ອນ ກູຊິເອົາລົງເດ້ເນາະ ດຽວເບິ່ງແມ່. ກູເລ່ນ ກູເລ່ນ ຜົມກູຫຍຸ້ງປານຜີ. ໄປ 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 ໄປຢູ່ເຮືອນປ້າເຂົາກ່ອນ. ເອົາ ຖ້າມັນຝົນຕົກແຮງເດ້. ໂອ້ ຊິບໍ່ເມືອຊະ. ຕອນນີ້ນະຄະ ເຮົາກາຍເປັນຜູ້ປະສົບໄພ ຫຼືວ່າຊິແຈ້ງຝົນໄປເລີຍ ກາຍເປັນຜູ້ປະສົບໄພ ມາຖ່າຍຮູບແຕ່ຝົນຕົກ. ນີ້ ລາກເມັດໃຫຍ່ບໍ່ຍໍນີ້ ຝົນອັນນີ້ເຊີ ຕົກໃສ່ໜ້າກັນເຈັບແທ້ເຈັບວ່າ. ກູຍັງວ່າແຫຼະ ຕາກູດຳ ນີ້ແຫຼະ ຕົກໃສ່ນີ້ແຫຼະ ເຈັບ ເຈັບປານລູກປືນແຮງເລີຍ. ໜ້າກູນີ້ຄືປືນແຮງ. ມາຖ່າຍຮູບທຸກຄົນ ຊິໄດ້ເມືອແຊນບັດນີ້ ເມືອແລ້ວ ກູຊິແຂ່ງເມືອ. ຖ້າຝົນອອກເຊົາໜ້ອຍໜຶ່ງກ່ອນຊິເມືອ. ໄປໂລດມຶງນະ ຂອງແທ້ ເຮົາຊິແຂ່ງຝົນເມືອ. ຈ້າ ວ່າຢູ່ເປັນເດີ ຊິບໍ່ມາຮັບນ້ອງ ມາລະ. ທຸກຄົນ ທຸກຄົນຮູ້ບໍ່ວ່າພິງກີ້ຢູ່ໃສຕອນນີ້? ພິງກີ້ໄດ້ໄປຖ່າຍຮູບກັບໝູ່ມາແລ້ວ ແລ້ວແບບມາແຕ່ໂພນມ່ວງທ່າເຮືອພຸ້ນນະ ແຕ່ບໍ່ຮອດທ່າເຮືອດອກ ແຕ່ວ່າຝົນຕົກ ຊິເມືອແລ້ວຝົນຕົກ ແຕ່ຍັງຖ່າຍຮູບບໍ່ແລ້ວຊ້ຳທຸກຄົນ. ເບິ່ງ ແບບຕົກເມັດໃຫຍ່ໆ ລະປຽກເບິດເລີຍ. ປຽກ ປຽກເບິດເລີຍ ປຽກເບິດ. ເບິ່ງກ້ອງບໍ່ເຫັນເນາະ ແຕ່ວ່າມັນປຽກທຸກຄົນ. ໜ້າພິງກີ້ກະເຕັມແຕ່ນ້ຳເບິດ. ຈະໄດ້ເມືອເຮືອນບໍ່? ນັ່ງຈອດຢູ່ຮ້ານຂາຍເຄື່ອງ ເຄື່ອງໃຊ້. ທຸກຄົນ ພິງກີ້ແບບກະໄດ້ຢູ່ແບບນີ້ມາດົນເຕີບເນາະ ກະຄືມັນແຮງອີ່ຫຼີຈົນແບບໄປບໍ່ໄດ້ ມັນກະຕ້ອງໃຫ້ຖ້າໃຫ້ເຊົາໜ້ອຍໜຶ່ງເນາະທຸກຄົນ ຈຶ່ງໄປໄດ້. ແລ້ວທຸກຄົນເບິ່ງ ຝົນຕົກຈົນນ້ຳຖ້ວມ ໃຜວ່າໄດ້ ຫາກະຕົກມື້ກີ້ນີ້ເອງ ນ້ຳຖ້ວມລະບໍ່ເນຍ? ໂຫດເກີນ ເບິ່ງ ອອກໄປບໍ່ໄດ້ເນາະ. ພິງກີ້ວ່າຊິໄປແລ້ວທຸກຄົນ ເພາະວ່າມັນເລີ່ມຄ່ອຍລົງລະ ຢ້ານມັນແຮງອີກ. ອັນນີ້ກະທາງໄປຕະຫຼາດບ້ານຄອນວັດ ໄປຕໍ່ດີກວ່າ. ພິງກີ້ແຂ່ງຝົນມາບ້ານ ແຕ່ກະເປົາປຽກເນາະ ປຽກໝົດເລີຍ ພິງກີ້ແບບປຽກໝົດເລີຍທຸກຄົນເບິ່ງ. ໂອ້ໂຫ ແບບຝົນຕົກໜັກແຮງ ພາຍຸເຂົ້າອະ ບໍ່ຄິດວ່າມັນຊິຂະໜາດນີ້ທຸກຄົນ. ເບິ່ງ ຝົນຕົກບໍ່ເຊົາ. ຄໍພິງກີ້ຄືແດງເບິດລະເບາະ ເພາະວ່າຝົນຕົກລົງມາລະມັນຖືກຄໍທຸກຄົນ. ແບບເມັດຝົນນະໃຫຍ່ໆເລີຍທຸກຄົນ ຕົກໃສ່ນີ້ນະ ຄືແບບໂຄດທໍລະມານ ເປັນປະສົບການແບບແຂ່ງຝົນກັບບ້ານ. ທຸກຄົນຂໍໄປປ່ຽນເຄື່ອງອາບນ້ຳກ່ອນເນາະ. ແລ້ວໃຜຊິຄິດວ່າຮ້ອນມາຕະຫຼອດ ຝົນຕົກມື້ດຽວກະຄື ແບບບໍ່ຮອດມື້ດຽວຊ້ຳທຸກຄົນ ແບບ 2 ຊົ່ວໂມງ ຈົນເຮັດໃຫ້ນ້ຳຖ້ວມຂະໜາດນີ້. ໂອ້ມາຍກອດ ເທວະດາໂກດອະໄລຫຼືເປົ່າ? ນີ້ຄືພາບທີ່ຢູ່ບ້ານພິງກີ້ເນາະທຸກຄົນ ບໍ່ໄດ້ຢູ່ໃສເລີຍ ຢູ່ແບບໃກ້ໆກັນ. ໝູ່ຖ່າຍສົ່ງມາໃຫ້ເບິ່ງນີ້ ເຫັນນ້ຳຖ້ວມຫຼາຍແບບນີ້ເນາະ ດຽວມັນແບບແປັບດຽວມັນກະລົງແລ້ວນະທຸກຄົນ. ໂອ້ໂຫ ກ່ອນຝົນຊິເຊົາກະໃກ້ຈະຄ່ຳແລ້ວທຸກຄົນ ເບິ່ງ. ອາກາດກໍຄືເຢັນສົດຊື່ນຂະໜາດເລີຍເນາະ. ໜາວໆ ທຸກຄົນ ໜາວ ອາກາດໜາວໆ ຝົນຕົກແບບນີ້. ປາດ ນ້ຳໜອງຈົນເກືອບແບບຖ້ວມມາທັງສອງຝັ່ງເລີຍ ເບິ່ງ ນ້ຳຫຼາຍໂຄດໆເນາະ. ປາດ ພຸ້ນຈົນມີນ້ຳ ມາເບິ່ງນາດູຫັ້ນ ມີນ້ຳບໍ່? ຝົນຕົກແຮງປານນີ້. ໂອ້ຍ ມີເສີຍ ເບິ່ງ ນ້ຳຂຸ່ນ ນາຈົນມີນ້ຳເລີຍທຸກຄົນ ເບິ່ງ. ຕົ້ນໄມ້ຄືແບບມີສີສັນຂຶ້ນມາທັນທີ ຂຽວສົດງົດງາມນະທຸກຄົນ ທຳມະຊາດ. ມື້ອື່ນກໍຈະໄດ້ກັບໄປວຽງແລ້ວ. ມື້ອື່ນກໍກັບໄປວຽງ ແລ້ວກໍບໍ່ໄດ້ເຫັນທຳມະຊາດແບບນີ້ອີກແລ້ວເດີທຸກຄົນ ເສຍຈາກໄປດົນເລີຍ ຄິດຮອດ. ໂອ້ຍ ເຈັບຂາ ຊອກເຮັດຫຍັງກິນກ່ອນ. ທຸກຄົນ ມາຢູ່ໆ ພິງກີ້ແບບເຮັດວຽກງານຢູ່ນັ້ນເອງເນາະ ພິງກີ້ກໍໄດ້ເຫັນທ້ອງຟ້າທີ່ມັນງາມ ເປັນສີແບບຈັ່ງໃດ ໄປເບິ່ງກ່ອນ. ເປັນຫຍັງແມ່? ຟ້າຫຼັງຝົນ ກາງຄືນ ເຈີຫຍັງ? ໂອ້ my god ເປັນສີສົ້ມເລີຍ. ແມ່ຍັງບໍ່ເຫັນເລີຍ ແບບປານສະຫວັນເລີຍເນາະ ງາມຂະໜາດເລີຍ. ສອນມາເປີດໃຫ້ເບິ່ງ ເບິ່ງຟ້ານີ້ກັບຟ້າງາມເນາະແມ່ເນາະ ເບິ່ງນ້ຳໝອກງາມໆ ມາພຸ້ນເນາະ ຝົນອີກແລ້ວເດ້. ເລີ່ມຝົນມາອີກລະ ຝົນກຳລັງມາ. ຕົວຫຍັງບິ? ຕົວແມວ ຕົວແມວ ແມວຮ້ອງ. ງາມເນາະບິເນາະ. ແລ້ວແມ່ນໃຜທີ່ຢາກເຫັນຮູບພິງກີ້ອີກເນາະ ທີ່ຖ່າຍຢູ່ທ່າເຮືອມາ ກະຖ້າເບິ່ງຢູ່ໃນໂພສເດີທຸກຄົນ ດຽວຈະລົງໃຫ້ທຸກຄົນເບິ່ງນະ. ຕັດພາບມາທີ່ມື້ອື່ນເນາະ ກະແບບເດີນທາງໄປວຽງຈັນ ແລ້ວກະມາແວະຢູ່ທີ່ຄາເຟທຸກຄົນ ກັບໄປວຽງຈັນລະເດີບາດນີ້ ບາຍບາຍ.